ແດ່ຕິ. ຕົ້ມອຶ່ມ ຄວາຍຂຶ້ນໆຢູ່ ລູກປຸກກໍມີແຕ່ລູກ ນອນ ລູກ ແມວຂອງແທ້ ຍັງລູກມັນເດ້. ພໍ່ໃຫຍ່ລົດມາຫຼິ້ນນຳພໍ່ໃຫຍ່ຫອມ ວ່າຊິມີແຜນການກອກ ເລີຍບໍ່ໄດ້ກອກ. ເພາະວ່າຫຍັງ? ເພາະວ່າມື້ແລງຮອດໄປການ ເຫງົານອນຢູ່ພຸ້ນ ເຫງົານອນຢູ່ພຸ້ນແຫຼະ. ອ້າວ ໃສ່ເອັມໄປບໍ່ວະ? ສະບາຍດີ ມື້ນີ້ເຮົາຊິພາພີ່ນ້ອງມາຊົມບັນຍາກາດຫຼັງຈາກທີ່ເຂົາກ່ຽວເຂົ້າກ່ຽວນ້ຳແລ້ວແບບນີ້ເນາະ. ຕອນນີ້ກະລຸງອຶ່ງມາຮອດຖຽງນາເນາະ ຖຽງນາແຄມບ້ານນີ້ແຫຼະເນາະ. ພາພີ່ນ້ອງມາຊົມເນາະ ຖືວ່າມື້ນີ້ກະລົມແຮງຄືເກົ່າເນາະພີ່ນ້ອງເນາະ. ຕອນນີ້ເຮົາຊິໄປຖຽງພໍ່ໃຫຍ່ຫອມເນາະ ພຸ້ນ ຢູ່ພຸ້ນແຫຼະ ຖຽງພໍ່ໃຫຍ່ຫອມເນາະ. ເຮົາເຄີຍລົງຄລິບຢູ່ເນາະ ແຕ່ເຂົາຢູ່ສອງເຖົ້າເຂົາພີ່ນ້ອງເອີຍເນາະ. ໄປເນາະ ຖຽງນາເຮົາພີ່ນ້ອງເນາະ ຖຽງນາເຮົາເນາະ ເນາະ ຖຽງນາລຸງລັດເນາະ. ບໍ່ມີຄົນຢູ່ມື້ນີ້ພີ່ນ້ອງເນາະ. ເຮົາເລີກການມາພໍລະບັດ ກະວ່າຊິມາຫຼິ້ນນຳເຂົາ ແລ້ວກະບໍ່ມີຜູ້ຢູ່ເນາະ ພີ່ນ້ອງເນາະ. ຄືເກົ່າພີ່ນ້ອງເອີຍ ພໍ້ກັນທົ່ງໄຮ່ທົ່ງນາເນາະ. ບັນຍາກາດແບບຄັກໆ ນີ້ຜັກອັນນັ້ນໄດ໋ນີ້ພີ່ນ້ອງ ເຂົາເອີ້ນວ່າຜັກກາດຈອງເນາະ ຜັກກາດຈອງເນາະພີ່ນ້ອງ. ມາຊົມບັນຍາກາດຊ່ວງກ່ຽວເຂົ້າແລ້ວແບບນີ້ແຫຼະເນາະພີ່ນ້ອງເນາະ. ກ່ຽວເຂົ້າແລ້ວກໍ ໂອ້ຍ ລົມກໍພັດວີໆຢູ່ ລົມແຮງພີ່ນ້ອງເອີຍເນາະ. ສະພາບລົມ ໂອ້ ບັນຍາກາດຄັກຢູ່ເດ້ພີ່ນ້ອງເອີຍເນາະ. ເຮົາຊິໄປຖຽງພໍ່ໃຫຍ່ຫອມເນາະ ໄປພີ່ນ້ອງ. ອັນນີ້ກໍບັກເຖິກພີ່ນ້ອງ ອັນນີ້ກອງເຟືອງເນາະ ກອງເຟືອງເພິ່ນເອົາໄວ້ໃຫ້ງົວເພິ່ນເນາະ. ແຕ່ວ່າເພິ່ນຂາຍໂຄນໜຶ່ງກະແພງໄດ໋ 10 ກັບ 20 ພັນ. ໄປ ເຖິກໆ ມາໄດ້ໄໝ? ເອົາໄວ້ ນີ້ທາງເມືອບ້ານເນາະ ທາງເຂົ້າໃນບ້ານພຸ້ນແຫຼະ. ແຕ່ວ່າເຮົາຊິມາພີ້ພີ່ນ້ອງ ໄປຫຼິ້ນນຳພໍ່ໃຫຍ່ຫອມເນາະ. ເຮົາໄປເຮັດວຽກກະ ມັນບໍ່ມີວັນຢຸດພີ່ນ້ອງເອີຍ ເພາະວ່າບໍ່ມີໂອກາດຖ່າຍຄລິບຖ່າຍຫຍັງໃຫ້ພີ່ນ້ອງໄດ້ເບິ່ງເນາະ ໃຫ້ FC ເຮົາໄດ້ເບິ່ງເນາະ. ພຸ້ນ ຖຽງພໍ່ໃຫຍ່ເພິ່ນຢູ່ພຸ້ນເນາະ ຊິຢູ່ບໍ່ລະ? ໄປນຳກັນພີ່ນ້ອງເນາະ ຢ້ານເພິ່ນບໍ່ຢູ່ເນາະ. ຕໍ່ເຟືອງກໍ ໂອ້ຍ ຮ້າງເບິດແຫຼະເນາະ. ຮອດລະດູນີ້ມາແລ້ວກໍເຫັນແຕ່ສະພາບແບບນີ້ແຫຼະພີ່ນ້ອງເອີຍ. ມີຄົນຂຸດກະປອກກະປູຢູ່ເດ້ລະກໍໄດ້. ອັນນີ້ຖຽງພໍ່ໃຫຍ່ລົດອັນນີ້ເນາະ. ນີ້ທາງໄປຖຽງເພິ່ນ ເພິ່ນຊິຢູ່ບໍ່? ພໍ່ໃຫຍ່ຫອມ ພໍ່ໃຫຍ່ ຢູ່ບໍ່? ພໍ່ໃຫຍ່ເອີຍ ໄປທາງໃດລະພໍ່ໃຫຍ່ຫອມນະ? ພຸ້ນເນາະພີ່ນ້ອງ ມີມັນຕົ້ນມີຫຍັງຢູ່ໃນເຮືອນລາວເນາະ. ຮົ້ວແບບນີ້ແຫຼະພີ່ນ້ອງເອີຍ ຕາມບ້ານເຮົາ. ໂຕນອນຟັງເພງເສີຍບໍ່ນີ້? ໂທ້ ຮະ ອ້າວ ເລີກຈາກການແລ້ວກໍມາເລາະແລ້ວເນາະ. ບັນຍາກາດເພິ່ນພີ່ນ້ອງ ຢູ່ສອງຜົວເມຍໄດ໋ນີ້. ໄປເບິ່ງໜອງເພິ່ນກ່ອນເດີ ໜອງບ່ອນເຮົາຊິໄດ້ກິນພີ້. ແຫ້ງແລ້ວພີ່ນ້ອງ ແຫ້ງແລ້ວ ມາຊຸດນີ້ ແຫ້ງແລ້ວ ເອີ ແຫ້ງເບິດແລ້ວເນາະ. ຖຽງລາວມີອ້ອຍດຳເດ້ພີ່ນ້ອງ ອ້ອຍດຳ. ນີ້ພີ່ນ້ອງເຫັນບໍ່? ໂອ້ ມັນຕົ້ນເພິ່ນກໍມີນະ. ເພິ່ນນັ່ງສູບຢາຢູ່. ຕົ້ມອຶ່ມ ຄວາຍຂຶ້ນໆຢູ່ ນອນ ແມວຂອງແທ້ ຍັງລູກມັນເດ້. ພໍ່ໃຫຍ່ລົດມາຫຼິ້ນນຳພໍ່ໃຫຍ່ຫອມ ວ່າຊິມີແຜນການກອກຫຼືບໍ່ໄດ້ກອກ. ເພາະວ່າຫຍັງ? ເພາະວ່າມື້ແລງຮອດໄປການ ເຫງົານອນຢູ່ພຸ້ນ ເຫງົານອນຢູ່ພຸ້ນແຫຼະ. ອ້າວ ໃສ່ເອັມໄປບໍ່ວະ? ບັນຍາກາດທ້ອງທົ່ງໄຮ່ທົ່ງນາພີ່ນ້ອງເນາະ. ໂຕ ອັນນີ້ເປັນນາເຮືອເດ້ພີ່ນ້ອງເອີຍ ເປັນນາເຮືອທີ່ເຂົາບໍ່ໄດ້ເຮັດເນາະ ເຈົ້າຂອງເຂົາບໍ່ມີເວລາເນາະ ໃນການເຮັດເນາະ. ທົ່ງຜັກຂະແຍງເດ້ພີ່ນ້ອງເອີຍເນາະ ມີແຕ່ຜັກຂະແຍງເນາະພີ່ນ້ອງເນາະ. ໂອ້ ຫຼາຍຜັກຂະແຍງ. ໂອ້ ມີນົກແອ່ນເດ້ພີ່ນ້ອງເນາະ ມັນເປັນເດີ່ນພີ່ນ້ອງເອີຍ ນາທົ່ງນີ້ ນາທົ່ງໃຫຍ່ແຕ່ວ່າເປັນເດີ່ນເນາະ. ດ້ານນີ້ກໍຈະເປັນ ສົ້ນນາພໍ່ໃຫຍ່ຫອມເນາະ ຢູ່ກັບເມຍລາວເນາະ. ກໍຊິໄປໃຫ້ພີ່ນ້ອງໄດ້ຊົມບັນຍາກາດທ້ອງທົ່ງໄຮ່ທົ່ງນາເນາະ. ສ່ວນຫຼາຍແຖວນີ້ກະຈະແລ້ວລຽບຮ້ອຍໝົດແລ້ວ ເຂົ້ານ້ຳຊຳປາເນາະພີ່ນ້ອງເນາະ. ເຂົາກະຊິຢູ່ຕາມໄຮ່ຕາມນານີ້ແຫຼະເນາະ. ລົມແຮງພີ່ນ້ອງເນາະ ລົມແຮງເນາະ. ເປັນບັນຍາກາດທີ່ວ່າຊ່ວງເຂົ້າສູ່ລະດູໜາວເນາະ ແຮງ ເປັນສາຍຮ່ອງໜຶ່ງພີ່ນ້ອງເນາະ ແຖວທາງເຊໂນເນາະ ສປປ ລາວ. ບັນຍາກາດຊ່ວງນີ້ກໍຊິບໍ່ຄັກປານໃດເນາະພີ່ນ້ອງ. ນີ້ກໍອາດຈະເປັນດ້ານທີ່ເຮົາມາເນາະ ທາງເຂົ້າບ້ານ ບ້ານນີ້ກໍໃຫຍ່ເຕີບພີ່ນ້ອງ. ເປັນບັນຍາກາດທີ່ວ່າ ໜ້າກ່ຽວເຂົ້າແລ້ວ ແລ້ວມັນກໍຊິເປັນແບບນີ້ແຫຼະ. ໄດ້ເວລາຊ່ວງເຂົາປ່ອຍງົວປ່ອຍຄວາຍແລ້ວເນາະພີ່ນ້ອງເນາະ. ກໍຈະເຫັນສັດສາວາສິ່ງຫັ້ນແຫຼະເນາະ ຊິເລາະຕາມທົ່ງໄຮ່ທົ່ງນາເດ້ພີ່ນ້ອງເອີຍເນາະ. ເພາະວ່າຫຼາຍຄົນກໍກ່ຽວເຂົ້າແລ້ວແຫຼະເດ້. ນີ້ກໍແມ່ນແບ້ຂອງຊາວບ້ານເນາະ ທີ່ເຂົາຈະມັກຜູກລ່າມກິນເນາະ ຫຍ້າແຖວນີ້ແຫຼະພີ່ນ້ອງ. ກອງເຟືອງຫັ້ນບັກໃຫຍ່ໜຶ່ງພີ່ນ້ອງເນາະ ເຈົ້ານັ້ນເນາະ ກອງເຟືອງໃຫຍ່. ແບ້ເຂົາ ແລ້ວແຕ່ ເຮົາກໍຊິພາພີ່ນ້ອງມາຊົມ ທົ່ງຫຍ້ານີ້ກໍເປັນທົ່ງຫຍ້າທີ່ຂຽວງາມເນາະ ແລ້ວກໍມີດອກພີ່ນ້ອງເນາະ. ຊ່ວງນີ້ມັນຈະເກີດດອກຫຼາຍເນາະ ຫຍ້າເລັກໆນີ້ເນາະ. ນີ້ກໍເປັນຫຍ້າທີ່ຊາວລາວເຂົາຈະຕົ້ມນ້ຳກິນເນາະ ຕົ້ມນ້ຳກິນ ມັນສາມາດປົວກະເພາະໄດ້ ມັນຊິເກີດຕາມຄັນໄຮ່ຄັນນາ. ງົວສອງແມ່ລູກເນາະພີ່ນ້ອງ ເຂົາກະກິນຫຍ້າແລ້ວກະພັກຫົ່ມຢູ່ໃນເຂດນາເຮືອເນາະ. ນີ້ກະແມ່ນໜອງທີ່ໃກ້ແຄມນາເນາະ ທີ່ຫຼາຍຄົນກະມັກຈະມາແວະວຽນເນາະ ຊ່ອນກຸ້ງຊ່ອນຊິວເນາະພີ່ນ້ອງ. ໜອງກໍບໍ່ໄດ້ໃຫຍ່ດອກພີ່ນ້ອງ ແຕ່ວ່າທຸກຢ່າງທີ່ປາມັນລົງມາຕາມຮ່ອງເນາະ ຕາມຮ່ອງນີ້ຖືວ່າມັນມາໂຮມໃນໜອງນີ້ເນາະພີ່ນ້ອງເນາະ. ເປັນປ່າຜັກຂະແຍງພີ່ນ້ອງເນາະ ມີຄວາມສວຍງາມເນາະ. ຊ່ວງນີ້ຈະເກີດດອກ ດອກມັນຈະເປັນສີອິດໆເນາະພີ່ນ້ອງເນາະ ປ່າຜັກຂະແຍງເນາະ. ປ່າຜັກຂະແຍງພີ່ນ້ອງເນາະ. ເຮົາມາຖ່າຍເຫັນແບບຕ່ຳໆ ພີ່ນ້ອງເນາະ ປ່າຜັກຂະແຍງ ໂອ້ ສວຍງາມເນາະ. ນີ້ກໍເປັນນ້ຳສ້າງພີ່ນ້ອງເນາະ ແຕ່ກ່ອນນີ້ເຂົາກໍອາໄສກິນອັນນີ້ແຫຼະເນາະພີ່ນ້ອງ. ຊ່ວງນີ້ກໍຊິໜ້າກິນຢູ່ນີ້ແຫຼະເນາະ. ເປັນນ້ຳສ້າງພີ່ນ້ອງເນາະ ອາດຈະມີຄວາມໃສງາມເນາະ ເປັນບໍ່ນ້ຳເນາະພີ່ນ້ອງເນາະ. ນີ້ເນາະ ມາໃຫ້ເຫັນນະພີ່ນ້ອງ ຊົມບັນຍາກາດເນາະ ທ້ອງໄຮ່ທົ່ງນາ. ຊ່ວງນີ້ກະຊິບໍ່ຄ່ອຍມີຄົນແລ້ວເນາະ ເພາະວ່າໃຜກະປັ່ນເຂົ້າປັ່ນນ້ຳແລ້ວກັບເຂົ້າສູ່ບ້ານແລ້ວ. ງົວສອງແມ່ລູກນີ້ມານີ້ເນາະ ເຂົາກໍຈະແວະວຽນມາຫາກິນເຂົ້າກິນນ້ຳນີ້ແຫຼະເນາະ ພີ່ນ້ອງເນາະ. ມື້ນີ້ລົມແຮງຫຼາຍພີ່ນ້ອງເນາະ ລົມແຮງໆເນາະ. ນາໂຕນີ້ຖືວ່າເພິ່ນບໍ່ໄດ້ເຮັດເນາະ ມີແຕ່ປ່າຜັກຂະແຍງເຕັມໝົດພີ່ນ້ອງເນາະ ເນາະ ເປັນຕາສະອອນເນາະ ດອກມັນກໍສີສວຍງາມເນາະ ມີລົມພັດຢູ່ເນາະ. ບັກໂຕ້ ບັກເຖິກ ໝໍນີ້ກໍມານຳເນາະ ມາຫາເຖິກເຂົາ ພີ່ນ້ອງ ປ່າຜັກຂະແຍງທັງນັ້ນເນາະ ເປັນດອກໄມ້ທີ່ສວຍງາມເນາະ ແຕ່ວ່າສາມາດປຸງເປັນອາຫານໄດ້ເດີພີ່ນ້ອງເນາະ. ປ່າເປັນປ່າເລີຍເນາະພີ່ນ້ອງເນາະ ປ່າຜັກຂະແຍງ. ຜູ້ຄົນກໍມັກຈະແວະວຽນເດີພີ່ນ້ອງເນາະ ຫາປູຫາປາເນາະ ຕາມທຳມະຊາດເນາະ. ຖືວ່າອັນນີ້ກໍແມ່ນບ້ານເຮົາເນາະ ຂອງພີ່ນ້ອງຊາວລາວເນາະ. ສ່ວນໃຫຍ່ເຂົາກໍຊິຢູ່ຕາມທົ່ງໄຮ່ທົ່ງນາແຫຼະເນາະພີ່ນ້ອງ ຜູ້ໃດທີ່ວ່າມີດິນດອນຕອນຫຍ້າ. ເຮົາກໍຊິໄດ້ກັບຕ່າວຄືນເມືອແລ້ວເນາະ ພົບພໍ້ກັນໃນຄລິບໜ້າເດີ.